ກັນ 8 ປີ. ບັດນີ້ແຫຼະແມ່ໂຕເລີກກັບພໍ່ໂຕເນາະ. ໂດຍ. ແລ້ວເພິ່ນກໍລ້ຽງໂຕມາ ຈົນໃຫຍ່ຊ່ຳນີ້ ຍັງວ່າຈຶ່ງເອົາຜົວໃໝ່ໄດ້ 2 ເດືອນ. ຫາແຕ່ໄດ້ 2 ເດືອນ. ໂດຍ. ແຕ່ອັນເວົ້າຂໍອະນຸຍາດເນາະ FC ເພິ່ນ FC ເພິ່ນແບບວ່າເພິ່ນຖາມວ່າ ແບບວ່າເພິ່ນບໍ່ໄດ້ປຶກສາຕິບໍ່? ບໍ່ເລີຍ. ບໍ່ໄດ້ເວົ້າ. ໃຫ້ແທ້ໃຫ້ວ່າຢູ່ ກໍບໍ່ໃຫ້ແມ່ເອົາຫຍັງວ່າ. ກໍແນວນີ້ແຫຼະ ເຫັນບໍ່? ບໍ່ປົດຄວາມເຂົາອີ່ຫຼີ. ແບບວ່າເພິ່ນເອົາມາແລ້ວແບບມັນມີບັນຫາ. ເພາະວ່າຄົນມັນເຄີຍມີອັນນັ້ນແລ້ວເດ້ ລາວມີຄອບຄົວສາມສີ່ເມຍແລ້ວຫັ້ນນະ. ນັ້ນແຫຼະ. ແຕ່ຄືແບບພີ່ນ້ອງບາງຄົນກໍວ່າ ໂອ້ຍ ໄມ່ຕ້ອງໃຫ້ນ້ອງວົງນອນບ້ານເຂົານະ ແຕ່ວ່າໂຕບໍ່ໄດ້ນອນຢູ່ນີ້ເນາະ. ບໍ່ ບໍ່ໄດ້ນອນ. ເຂົາເຈົ້າຢ້ານ. ຂ້ອຍກໍຢ້ານຄືກັນ ຂ້ອຍກໍບໍ່ນອນ ຂ້ອຍບໍ່ພໍໜ້າ ຂ້ອຍບໍ່ກ້ານອນ. ໂດຍ ໂດຍ. ດຽວຂ້ອຍກິນເຂົ້າຕອນແລກ ຂ້ອຍວ່າຊິຢູ່ນຳອ້າຍຫັ້ນນະ ແຕ່ວ່າຂ້ອຍຕົນແມ່ຫັ້ນ. ແບບນີ້ມີແຕ່ມາກິນເຂົ້າກິນນ້ຳນຳແມ່. ໂດຍ ແລ້ວກໍເຮັດວຽກເຮືອນລາວ ຕັກນ້ຳຕັກໃນ ແລ້ວກໍໄປນອນຢູ່ເຮືອນພໍ່ເຖົ້າ. ໂດຍ. ໄປນອນພຸ້ນ ຍາມມື້ເຊົ້າກໍມາ. ແມ່ນ. ແຕ່ດຽວນີ້ກາງເວັນໄດ້ຢູ່ເຮືອນ. ໂດຍ ກາງເວັນໄດ້ຢູ່ເຮືອນ. ຊິກາຢູ່ເນາະ ພໍ່ນະ. ເນາະ ແມ່ນ ມັນຄືຄວາມຄິດຂອງຄົນເຮົາມັນແຕກຕ່າງກັນຫັ້ນນະລະ. ບາງເທື່ອມັນແບບວ່າມັນ ແມ່ນພໍ່ເຮົາ. ແມ່ນ. ຂ້ອຍລະຢ້ານຫຍັງວ່າ ກັບອີກຢ່າງ ໂຕຢູ່ນີ້ກໍກັ້ນໃຈຫຍັງວ່າ. ແລ້ວກໍເວົ້າງ່າຍຄືແບບຄັນວິດສົງການ ຄັນມີວຽກເຮັດລົງໄປເນາະນາງເນາະ. ໂດຍ ລົງໄປ. ກາບສະບາຍດີ ສະບາຍ ເອົາເລີຍ ໄມ້ໂຕນີ້ເປັນຈັ່ງໃດວະ? ໄມ້ໂຕດຽວບໍ່ໄດ້ແລ້ວເນາະ ຕ້ອງໄມ້ສອງໂຕ ເຫັນວ່າກໍໄປເອົາອີ່ວົງ ວົງປີ້ນທ້ອງຢູ່ພຸ້ນ ທາງພຸ້ນ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ ລະຫວ່າງໃນ ແລະກະຕ່າງປະເທດເນາະ ພີ່ນ້ອງ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ເປີດຄລິບມາຕອນນີ້ກໍຢູ່ບ້ານນ້ຳຍືງ ເມືອງເຊໂປນ ແຂວງສະຫວັນນະເຂດເດີ ພີ່ນ້ອງເນາະ. ເອົາ ເປີດຄລິບມາກໍພົບພໍ້ກັນ ທ່າມກາງບັນຍາກາດແດດໆແດ່ມື້ນີ້ ພີ່ນ້ອງເອີຍ ເພາະວ່າທາງນີ້ທາງນັ້ນກະເນາະ ພີ່ນ້ອງ ເຈາະຈັນເຂົ້າມາແລ້ວ ພີ່ນ້ອງເນາະ. ມື້ນີ້ກະວັນທີ 9 ເມສາຍົນ ພີ່ນ້ອງເອີຍ ມໍຊິສົງການແລ້ວ ອີກບໍ່ກີ່ມື້ນີ້ກະຕ້ອນຮັບປີໃໝ່ລາວ ຫຼືວ່າປີໃໝ່ໄທເຮົານີ້ແຫຼະເນາະ ພີ່ນ້ອງເນາະ. ລົດນ້ຳດຳຫົວຜູ້ໃຫຍ່ ພີ່ນ້ອງເອີຍ ຜູ້ໃດຢູ່ທາງກຸງເທບກຸງໄທເນາະ ກັບມາຢ້ຽມບ້ານຢ້ຽມເມືອງ ມາຫາພໍ່ຫາແມ່ ກະເດີນທາງຕະຫຼອດປອດໄພເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ເປັນກຳລັງໃຈຊ່ອຍ ພີ່ນ້ອງເນາະ ຜູ້ທາງຢູ່ຕ່າງປະເທດ ພີ່ນ້ອງເອີຍ ຢູ່ທາງຍີ່ປຸ່ນ ເກົາຫຼີເນາະ ພີ່ນ້ອງ ຢູ່ທາງອອສເຕຣເລຍ ຫຼືວ່າທາງອາເມລິກາ ທາງຢູໂຣບ ພີ່ນ້ອງ ບໍ່ໄດ້ກັບມາຢ້ຽມບ້ານຢ້ຽມຊ່ອງ ກະມີແຕ່ວ່າຝາກເງິນມາໃຫ້ພໍ່ໃຫ້ແມ່ເນາະ ພີ່ນ້ອງເນາະ ພໍໄດ້ຊື້ຊີ້ນລາບສູ່ລູກສູ່ເຕົ້າກິນ ສະຫຼອງປີໃໝ່ນຳກັນເນາະ ພີ່ນ້ອງເນາະ. ໂອ້ຍ ພີ່ນ້ອງເອີຍ ລຸງມາມື້ກີ້ນີ້ເຫັນອີ່ຫຼ້າວົງເພິ່ນເຮັດລົດລົ້ມວ່າຊັ້ນວ່າ. ດຽວລຸງຊິໄປເບິ່ງນ້ອງກ່ອນວ່າເປັນແນວໃດເນາະ ພີ່ນ້ອງເນາະ. ບໍ່ຮູ້ວ່າເຈັບແຮງບໍ່ ເພາະວ່າທາງນ້ອງນາງເພິ່ນມານຳລຸງມື້ກີ້ນີ້ ພີ່ນ້ອງເອີຍ ເພິ່ນເຮັດລົດລົ້ມວ່າຊັ້ນວ່າ. ໂອ້ຍເນາະ ເຈັບບໍ່ຈັກເນາະ ພີ່ນ້ອງເນາະ. ມີແຕ່ວ່າຊິໄປເບິ່ງນ້ອງເພິ່ນກ່ອນ ຈັກຢູ່ໃສບຸນີ້ ຍັງບໍ່ທັນໄດ້ມາຊ້ຳເດ້ ພີ່ນ້ອງເອີຍ. ອີ່ຫຼ້າເພິ່ນກໍໄດ້ ບໍ່ຮູ້ວ່າທາງອັນວ່ານ້ອງເພິ່ນເປັນຫຍັງແຮງບໍ່ບຸນີ້. ໂອ້ຍ ໄປໆ ພີ່ນ້ອງເອີຍ ມັນມີແຕ່ວ່າຊິໄປເບິ່ງນ້ອງເພິ່ນກ່ອນ ຍັງບໍ່ເຫັນຜ່ານມາຢູ່. ໂດຍ ໄປ ພີ່ນ້ອງເອີຍ ເນາະ ທາງຜູ້ສາວສ່ຳນ້ອຍປີ້ນທ້ອງມື້ກີ້ນີ້ ຄຸກຝຸ່ນປານໄກ່ຕີຕີກັນ. ເອີຍ ຮ້ອນແດດ ເຫື່ອແຕກພາກໆເລີຍ. ວ່າບໍ່ເປັນຂີ່ລົດກັບຂີ່ ເນາະ ເປັນຕາດູຕົນຊາດຍັງວ່າຢູ່. ຢ່າຮຽນເຮັດຈັກເທື່ອ. ໂດຍ ສະບາຍດີເດີ ທາງພຸ້ນເດີ. ບໍ່ໄດ້ໄປໄຮ່ບໍ່ມື້ນີ້? ໄປແລ້ວ ທາງໄມ້ມິກ ທາງສົ່ງໄມ້ມິກ ແລ້ວກະ 11 ໂມງພັກຜ່ອນ. 11 ໂມງພັກຜ່ອນ. ແມ່ນ ມັນແດດແຮງເດ້. ບໍ່ໄຫວມື້ນີ້ເນາະ. ແມ່ນ. ເຫັນອີ່ຫຼ້ານາງຍ່າງຕາກແດດເຕະເຊະເຕະເຊະມາມື້ກີ້ນີ້. ວ່າເປັນແນວໃດເດ້ວ່າ ມາຖາມວ່ານ້ອງວົງພາປີ້ນທ້ອງ. ຄັກໄດ໋ຂ້ອຍວ່າເນາະ. ດຽວເບິ່ງໝຸ່ນເອເລ່ຢູ່. ໂອ້ຍ ສ່ຳເຕະເຫັດລະໂງກເຖົ້າ ພີ່ນ້ອງເອີຍ. ໂດຍ ຍັງວ່າຢູ່. ຊິໄດ້ອາບນ້ຳໃໝ່ອີກແລ້ວ ນ້ຳບ້ານເພິ່ນກໍຍັງຫາຍາກຢູ່ ນ້ຳອາບກໍໄດ້ເນາະ. ເອົາ ສະບາຍດີລູກຫຼ້າ. ສະບາຍດີ ສະບາຍດີ. ບໍ່ໄດ້ໄປໂຮງຮຽນບໍ່ມື້ນີ້ນະ? ໄປແລ້ວ ໄປມາແລ້ວ. ອີ່ຫຼ້າໄປມາແລ້ວເນາະ. ໂດຍ. ກິນແລ້ວເຂົ້ານະລູກ? ກິນຍັງເຂົ້າອະ? ໄດ້ກິນເຂົ້າຍັງ? ກິນແລ້ວ. ກິນບໍ່ເຂົ້າປຸ້ນ? ກິນ. ກິນ. ເລີຍຢອກແລ້ວ ວ່າຊິເອົາມາຝາກຜູ້ສາວ ເອົາຜູ້ສາວສັກໜ້ອຍກ່ອນ ເອົາ. ຂອບໃຈ. ໂດຍ. ເອົາ ໂຍນຖິ້ມແລ້ວ ເອົາ ໂຍນຖິ້ມແລ້ວ. ເອົາ ສະບາຍດີເດີນາງເດີ. ເປັນຈັ່ງໃດເຮີ້ຍ ລົດລົ້ມນະ ເຈັບປວດໝ່ອງໃດ? ບໍ່ໄດ້ເຈັບ. ຮະ? ບໍ່ໄດ້ເຈັບ. ຕາຍແນ່ແມ່ເນາະ ຂະມັງເຮົາມື້ກີ້ນີ້. ຂັບລົດບໍ່ແຂງຊະບໍ່ລະ ຫຼືວ່າແນວໃດນັ້ນລະ? ຮະ? ເພິ່ນຂັບລົດບໍ່ແຂງບໍ່? ລາວກໍຮຽນລົດແຫຼະ ລາວພາຂ້ອຍໄປ. ໄປເປັນໝູ່ລາວ ໄປເປັນໝູ່. ໂດຍ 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 ກິນແລ້ວເຂົ້າທ່ຽງນະ ເອົາເຂົ້າປຸ້ນນີ້ ເອົາເຂົ້າປຸ້ນມາຝາກ ເອົາ. ໂດຍ ຂອບໃຈ. ໂດຍ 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 ບໍ່ໄດ້ເຈັບໃສບໍ່? ບໍ່ໄດ້ເຈັບ. ບໍ່ໄດ້ເຈັບບໍ່? ໂດຍ. ແຕ່ສາວນາງນີ້ ອັນສາວວົງນີ້ຊະ? ຢູ່ເຮືອນລາວ. ລາວເຈັບຢູ່ບໍ່? ບໍ່ຮູ້. ລົມແຮງແທ້ບໍ່ເຮີ້ຍ? ບໍ່ໄດ້ແຮງ ລົມຄ່ອຍ. ລົມຄ່ອຍ. ໂດຍ. ມັນຊິບໍ່ກິ້ງລົງປານໂອ່ງຢາງພຸ້ນຫວາ? ຮະ? ເອີຍ ມາພໍ້ນ້ອງເພິ່ນພໍດີ ພີ່ນ້ອງເອີຍ ກຳລັງເຂົ້າມາເຫັນທາງອີ່ຫຼ້າ ນາງເພິ່ນກຳລັງຍ່າງມາ. ອອກໄປຊື້ຫຍັງຫຼ້ານັ້ນນະ? ອອກໄປເອົາເຄື່ອງຢູ່ອະນຸສິດ. ອໍ ສັ່ງເຄື່ອງມາແຕ່ອະນຸສິດ. ໂດຍ. ກໍເລີຍອັນວ່າ ພາກັນອອກໄປ. ໂດຍ. ເວົ້າງ່າຍພາກັນອອກໄປແລ້ວ ບັດນີ້ແຫຼະ ຕອນກັບມາແຫຼະເຮັດລົດລົ້ມ. ແມ່ນ. ກິນແລ້ວເຂົ້າທ່ຽງ? ຍັງ. ຍັງບໍ່ທັນກິນ. ໂດຍ. ໄດ້ຫຍັງໄປອະນຸສິດມາ? ໄປຕະຫຼາດມາ? ໄປຊື້ອັນ ຊື້ແນວທາໜ້າ. ໄປຊື້ແນວທາໜ້າ ແນວບຳລຸງອັນຜິວ. ໂດຍ. ໂອ້ ເອົາ ພີ່ນ້ອງເອີຍ ເປັນຜູ້ສາວເລື່ອງທຳມະຊາດ. ສົງການໄປຫຼິ້ນໃສລອຍ? ຫຼິ້ນຢູ່ນ້ຳເຊ ຫຼິ້ນຢູ່ເຂື່ອນ. ເອົາ ນ້ຳເຊ ເຊເມືອງຮຽງນີ້ເນາະ. ໂດຍ. ອໍ ມໍ່ໄດ້ເດ້ນີ້ເນາະ ເຂົາເຈົ້າເລີ່ມຫຼິ້ນໄດ້ເດ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ວ່າຊິຫາຂ້ອງກະປອມມາເຮັດໃຫ້ກິນ ກໍຄືຊິບໍ່ກິນນຳດອກ ເບິ່ງນີ້. ກິນກະປອມຢູ່ບໍ່ຫຼ້າໂຕ? ບໍ່ຫຼອຍ ໂຕກິນກະປອມບໍ່? ບໍ່ເຄີຍກິນ. ບໍ່ເຄີຍກິນ. ໂດຍ. ສົມມຸດວ່າເຮົາເຮັດໃຫ້ກິນ ໂຕກິນຢູ່ບໍ່? ກໍກິນ. ກິນເນາະ. ມື້ວານແກງໜໍ່ໄມ້ແຊບຢູ່ບໍ່? ແຊບຢູ່. ຜ່ານຢູ່ບໍ່? ຜ່ານເນາະ. ໂດຍ. ແກງໜໍ່ໄມ້ເຜັດ. ແມ່ໄດ້ຊີມເບິ່ງຢູ່ບໍ່ວານນີ້? ໄດ້ກິນຢູ່ບໍ່ແກງໜໍ່ໄມ້ນຳເຂົາມື້ວານນີ້ ໄດ້ກິນຢູ່ບໍ່? ບໍ່ ແມ່ບໍ່ໄດ້ກິນ. ມື້ວານລາວບໍ່ໄດ້ມາບໍ່? ແມ່ນ ລາວບໍ່ໄດ້ມາ ລາວຢູ່. ເຮັດລົດລົ້ມວ່າຊັ້ນວ່າ. ໂອ້ຍ ມື້ໃດເດຊິໄປຫຼິ້ນນ້ຳ ອັນວ່າ ນ້ຳເຊວະນີ້? ມື້ໃດ ອັນ ມື້ວັນທີ 15 14. ອໍ 14 15 ພຸ້ນຈັ່ງໄປເນາະ. ໂດຍ. ແຕ່ວ່າເຂົາເຈົ້າເລີ່ມຫຼິ້ນກັນເຕັມເລີຍຫຼາຍ. ໂດຍ. ທາງລຸງຂີ່ລົດມາມື້ກີ້ນີ້ ພີ່ນ້ອງເຕັມຢູ່. ໂອເຄ ໂອເຄ ໄປຫາຜູ້ສາວສ່ຳນ້ອຍ ຜູ້ເພິ່ນນັ້ນວ່າ ອັນນີ້ຈະວ່າທໍ່ໄອເສຍດາດແຂ້ງດາດຂາບໍ່ແລ້ວບໍ່ຈັກ ພີ່ນ້ອງເອີຍ ອີ່ຫຼ້ານ້ອຍເຮົາ. ເນາະ ເອົາ ເຮືອນມື້ນີ້ປິດຕະໝ່ອມຢູ່ພີ່ນ້ອງເນາະ. ວົງເອີຍ ຂໍອະນຸຍາດຂຶ້ນເຮືອນແດ່ເດີ. ເອົາ ສະບາຍດີ. ເປັນຈັ່ງໃດຄືອັນພາກັນປີນທ້ອງມື້ກີ້ນີ້ລະ? ຮະ? ມັນບໍ່ນັ້ນແຫຼະ. ຮະ? ມັນໂລກ. ໂດຍ ແຕ່ວ່າເຮົາຂັບລົດບໍ່ ບໍ່ແຂງ. ໂດຍ ບໍ່ເປັນປານໃດ. ບໍ່ເປັນປານໃດ ຫາແຕ່ຮຽນຂັບ. ໂດຍ ຫາແຕ່ຮຽນຂັບ. ເອົາ ແມ່ກັບ ອັນນີ້ບໍ່ໄດ້ຢູ່ບໍ່? ໂດຍ ເຂົາໄປຕະຫຼາດ. ອໍ ເອົາ ນາງ ເຮີ້ຍ ບໍ່ໄດ້ມີຫຍັງມາຝາກ ຊື້ເຂົ້າປຸ້ນມາຝາກ. ໂດຍ ຫຼາຍໆເດີ. ໂດຍ ໂດຍ. ແຕ່ມື້ກີ້ນີ້ແຫຼະ ອັນນັ້ນ ໂຕນັ້ນຕົກເນາະ ມັນຫຍັງກໍເຂົາວ່າ ຫຍັງກໍ ຫຍັງກໍຕົກ. ມັນຕົກແລ້ວ ພວກອ້າຍນັ້ນຊ່ອຍວ່າ ແລ້ວເພິ່ນເອົາໄປແປງໃຫ້. ອີຫຍັງ ຕົກກໍຄືລາວໄປຫັດອັນນັ້ນ ຫຍັງກໍເຂົາເອີ້ນ ຂ້ອຍກໍບໍ່ຮູ້ຄືກັນ. ລົດນີ້ເຫລອ? ໂດຍ ລົດຈັກ. ໄປຖາມອ້າຍເພິ່ນນະ ເຂົາຮູ້ຢູ່ດອກ. ໂສ້ເຫລອ? ບໍ່ແມ່ນໂສ້. ແມ່ນຫຍັງ? ຈັກອີຫຍັງກໍ ມັນກຽນລົດ ແຕ່ຂ້ອຍບໍ່ຮູ້ວ່າພາສາລາວເຂົາເວົ້າອີຫຍັງຫັ້ນນະ. ມັນຢູ່ໃນໝ່ອງໃດຂອງມັນ? ໝ່ອງຍັງກຽນລົດເດ້ ໂຕນັ້ນນະ ເປັນໂສ້ໆຫັ້ນນະ. ທະບຽນລົດ? ປ້າຍລົດ? ບໍ່ແມ່ນປ້າຍລົດ. ສສ ໂອ້ຍ ວ່າຂະມັງນີ້ລອຍເອີຍ ແມ່ນຫຍັງລະບາດທີນີ້? ຈັກວ່າ ອີ່ຫຍັງເຂົາເອີ້ນ ຂ້ອຍກໍບໍ່ຮູ້ພາສາລາວເຂົາເອີ້ນຫຍັງວ່າ. ມັນລົ້ມແລ້ວມັນຕົກຊະບໍ່? ບໍ່ໄດ້ລົ້ມຕອນນັ້ນນະ ມັນໄປນັ້ນແລ້ວມັນຈະລົ້ມ ອັນນັ້ນບໍ່ໄດ້ລົ້ມນະ. ອໍ ມັນຕົກອັນກ່ອນ ຫຍັງວ່າໄປແປງກ່ອນ ບັດຂີ່ພາມານີ້ລົ້ມເສີຍຫັ້ນນະ. ມັນລົ້ມຫຍັງວ່າ. ເຈັບໃສຢູ່ບໍ່ລະ? ບໍ່ໄດ້ເຈັບໃສ ເຈັບຫົວເຂົ່າໜ້ອຍໜຶ່ງ ເອົາເຂົ່າເອົາລົງກ່ອນ. ກິນຢານີ້ເດີ ແກ້ປວດນີ້ເດີ ໂດຍ ດຽວມັນອັກເສບຫຼາຍໆ. ໂດຍ. ຕອນທີ່ລົ້ມໃໝ່ໆນີ້ກໍບໍ່ຄ່ອຍເຈັບປານໃດ ບໍ່ໄດ້ລົງແຮງລະວ່າ. ອໍ ມັນລົ້ມແປັບດຽວຊື່ ແຕ່ວ່າມັນມີຂີ້ຫີນໜ້ອຍໜຶ່ງຫັ້ນນະ. ແຕ່ສາວນາງບໍ່ກ້າຂີ່ ບໍ່ ແລ້ວກໍບອກນ້ອງວ່າລົງກ່ອນ ນ້ອງວ່າຢ້ານລົ້ມເຈັບອີກຈັກໜ້ອຍນະ ເອື້ອຍຊິລົງເວງດຽວເລີຍ. ພາລົງຄ່ອຍກໍພໍແຮງແດ່ເນາະ ເນາະ. ຂ້ອຍລົງຜູ້ດຽວ ຂ້ອຍວ່າລົງຜູ້ດຽວກໍຢ້ານ. ເອົາ ໂຕມາທາງໃດຊະ ອ້າຍຄືລັດຢູ່ພຸ້ນນະ ຄືບໍ່ເຫັນເຈົ້າ? ໂອ້ ນີ້ເຂົາມາພີ້ ເພື່ອນອ້າຍໄດ້ລົດ. ອໍ ໄປຈອດພຸ້ນ ແລ້ວກໍຍ່າງມາພີ້. ໂດຍ ແຕ່ອ້າຍບໍ່ໄດ້ຮ້າຍດອກ ບໍ່ເຮັດແວ່ນແຕກ. ຊື້ປ່ຽນກໍໄດ້ ປ່ຽນໃໝ່. ໂດຍ ອ້າຍບໍ່ຮ້າຍ ອ້າຍລາວບໍ່ໄດ້ຮ້າຍລາວວ່າ ບໍ່ເປັນຫຍັງລາວວ່າ ຄົນເຮົາກໍຕ້ອງມີລົ້ມເນາະ. ໂດຍ ຫາແຕ່ຮຽນໄດ້ຈັກເດືອນແລ້ວ? ຮະ? ຮຽນໄດ້ຈັກເດືອນ? ໂດຍ. ບໍ່ໄດ້ຮອດເດືອນ ແຕ່ດົນບໍ່ຮຽນ ເຮົາກໍບໍ່ໄດ້ເຊັມ ແຕ່ພຸ້ນນະ ເຮົາຂີ່ລົດນີ້ນະ. ແຕ່ເວົ້າງ່າຍ ແຕ່ເຈົ້ານະ ກ່ອນຊິໄປເຮັດວຽກຢູ່ສະຫວັນ. ໂດຍ ຂ້ອຍຍັງບໍ່ທັນເຊັມດອກນັ້ນນະ ຂ້ອຍຂີ່ແຖວເຮືອນແຫຼະ. ໂດຍ ຂີ່ໄປຊື່ໆ ຄ່ອຍຂີ່ໄປ. ໂດຍ ຂີ່ ຄ່ອຍຂີ່ໄປ. ແລ້ວມື້ນີ້ຄິດຈັ່ງໃດຈັ່ງຄິດອັນວ່າ ພາກັນຊວນກັນໄປອອກອັນວ່າເຊໂປນ? ຂີ່ແລ້ວຕອນນັ້ນໄປຄົນດຽວກໍໄດ້ຫັ້ນນະ. ໂດຍ ໂດຍ ອັນນີ້ມັນຊ້ອນກັນແລ້ວມັນຍາກ ມັນໜັກເນາະ. ຄົນດຽວຂ້ອຍກໍໄປໄດ້ຢູ່ ແຕ່ວ່າບໍ່ແມ່ນ ມັນຈັກອີ່ຫຍັງຂ້ອຍກໍບໍ່ຮູ້. ຝຸ່ນ ເວົ້າງ່າຍວ່າ ຂີ້ໄງ່ນະ ດິນມັນເຮັດໃຫ້ລົດເຈືອກ ແລ້ວມັນໂລະ ສາຍມື. ເອົາຝັ່ງໃດລົງມື້ກີ້ນີ້? ຮະ? ຝັ່ງໃດລົງ? ນີ້ ຝັ່ງນີ້. ເອົາ ມັນຂີ້ໄງ່ເນາະ ມັນຂຶ້ນພູໜ້ອຍໜຶ່ງ ຂີ້ດິນນະ. ເອົາ ເວລາ ລຸງຂໍຢາກຖາມ. ໂດຍ. ຄືພໍ່ອີ່ຫຼ້າປັດຈຸບັນນີ້ ພໍ່ແທ້ໆໂຕຍັງຢູ່ບໍ່ນະ? ຍັງຢູ່. ແຕ່ວ່າ ແຕ່ເພິ່ນເອົາເມຍໃໝ່ແລ້ວ. ໄປລູກສອງຄົນແລ້ວພໍ່ນະ. ອໍ ເວົ້າງ່າຍວ່າເພິ່ນແຍກທາງກັບແມ່ໂຕແລ້ວ ເພິ່ນໄປເອົາເມຍໃໝ່. ພໍ່ກໍຄົນບ້ານນີ້ບໍ່ ຫຼືວ່າຄົນບ້ານໃດ? ບໍ່ແມ່ນ ບ້ານດົງ ເພິ່ນຢູ່ບ້ານດົງພໍ່ເຮົາ. ສອງອ້າຍນ້ອງ ແຕ່ວ່າພໍ່ຕ່າງກັນ ມີແຕ່ແມ່ດຽວກັນ. ອໍ ເອົ້າ ໂຕກັບອ້າຍໂຕນີ້ນຳບໍ່? ໂດຍ. ບໍ່ແມ່ນພໍ່ດຽວກັນໃດ. ອໍ ອ້າຍໂຕກັບພໍ່ໜຶ່ງ. ໂດຍ ຂ້ອຍລະພໍ່ໜຶ່ງອີກ. ແຕ່ວ່າແມ່ເຮົານັ້ນແມ່ດຽວກັນ ແຕ່ວ່າພໍ່ ເຂົ້າໃຈ ແມ່ດຽວກັນຕ່າງພໍ່ເນາະຫຼະເນາະ. ໂດຍ ຕ່າງພໍ່. ຄືອ້າຍໂຕກັບພໍ່ໜຶ່ງ. ໂດຍ. ແຕ່ບັດນີ້ແມ່ໂຕມາໄດ້ພໍ່ໂຕ ໄດ້ໂຕຜູ້ໜຶ່ງ. ໂດຍ. ແຕ່ເພິ່ນກໍແຍກທາງກັນອີກ. ໂດຍ. ຕົວຢູ່ໃນ ຫຼານ ມັນດື້ຂີ້ດື້ແຮງ. ເດັກນ້ອຍຜູ້ຊາຍ ເຂົາບໍ່ຢາກເຮົາເອົາໄປເພິ່ນນະ ເພິ່ນໃຫ້ຢາກໄປນຳໄຮ່ມື້ກີ້ນະ. ຍົວະເພິ່ນໃດ. ໂດຍ ໂດຍ ເພິ່ນຢາກໄປນຳໂຕ. ເຂົາບໍ່ກ້າໄປ ເຂົາຢ້ານຫຼານ. ຄັນເອົາຫຼານໄປນຳຫັ້ນພໍແຮງອີກເນາະ. ພໍແຮງອີ່ຫຼີອັນນີ້ ແຮງໜັກກວ່າອັນນີ້ແຫຼະ. ພາຫຼານລົ້ມມັນ ໂອ້ຍ ພີ່ນ້ອງເອີຍ ແຮງນີ້ແຫຼະ. ນ້າສາວລົງຄົນດຽວຢ່າມັນເຈັບ ຄົນດຽວຢ່າ. ແລ້ວທີ່ແຫຼະ ອີ່ຫຼ້າເຄີຍໄປບ້ານດົງ ແຕ່ກີ້ຄືຢູ່ບ້ານດົງເນາະ? ໂດຍ ຢູ່ບ້ານດົງ ແຕ່ເຂົາຂີ່ ແຕ່ຂີ່ໄປໃນອີກແລ້ວ ເຂົ້າໃນອີກແລ້ວ. ທາງບ້ານດົງຫັ້ນແຫຼະ. ເຂົ້າໄປທາງກຸດສຸມລັດຫໍ່ແລ້ວລະ ແມ່ນບໍ່? ແມ່ນ ແມ່ນ ແມ່ນແລ້ວ. ເຂົ້າໄປທາງ ມັນ ວ່າໄດ້ຍັງ ຂ້ອຍກໍບໍ່ໄປໄດ້ດົນແລ້ວ ແຕ່ຍັງນ້ອຍໆພຸ້ນຢູ່ ຍັງບໍ່ຮູ້ຫຍັງດອກ. ໂດຍ ໂດຍ ແຕ່ບັດນີ້ແຫຼະ ປະມານ 8 ປີ. ບັດນີ້ແຫຼະ ແມ່ໂຕເລີກກັບພໍ່ໂຕເນາະ. ໂດຍ. ແລ້ວເພິ່ນກໍລ້ຽງໂຕມາ ຈົນໃຫຍ່ຊ່ຳນີ້ ຍັງວ່າຈຶ່ງເອົາຜົວໃໝ່ໄດ້ 2 ເດືອນ. ຫາແຕ່ໄດ້ 2 ເດືອນ. ໂດຍ. ແຕ່ອັນເວົ້າຂໍອະນຸຍາດເນາະ FC ເພິ່ນ FC ເພິ່ນແບບວ່າເພິ່ນຖາມວ່າ ແບບວ່າເພິ່ນບໍ່ໄດ້ປຶກສາໂຕບໍ່? ບໍ່ເລີຍ. ບໍ່ໄດ້ເວົ້າ. ໃຫ້ແທ້ໃຫ້ວ່າຢູ່ ກໍບໍ່ໃຫ້ແມ່ເອົາຫຍັງວ່າ. ກໍແນວນີ້ແຫຼະ ເຫັນບໍ່? ບໍ່ປົດຄວາມເຮົາອີ່ຫຼີ. ແບບວ່າເພິ່ນເອົາມາແລ້ວແບບມັນມີບັນຫາ. ເພາະວ່າຄົນມັນເຄີຍມີອັນນັ້ນແລ້ວເດ້ ໂດຍ ໂດຍ ມີຄອບຄົວສາມສີ່ເມຍແລ້ວຫັ້ນນະ. ນັ້ນແຫຼະ. ແຕ່ຄືແບບພີ່ນ້ອງບາງຄົນກໍວ່າ ໂອ້ຍ ໄມ່ຕ້ອງໃຫ້ນ້ອງວົງນອນບ້ານເຂົານະ ແຕ່ວ່າໂຕໄດ້ນອນຢູ່ນີ້ເນາະ. ບໍ່ ບໍ່ໄດ້ນອນ. ເຂົາເຈົ້າຢ້ານ. ຂ້ອຍກໍຢ້ານຄືກັນ ຂ້ອຍກໍບໍ່ນອນ ຂ້ອຍບໍ່ພໍໜ້າ ຂ້ອຍບໍ່ກ້ານອນ. ໂດຍ ໂດຍ. ດຽວຂ້ອຍກິນເຂົ້າຕອນແລກ ຂ້ອຍວ່າຊິຢູ່ນຳອ້າຍຫັ້ນນະ ແຕ່ວ່າ ໂດຍ ຂ້ອຍຕົນແມ່ຫັ້ນ. ແບບນີ້ມີແຕ່ມາກິນເຂົ້າກິນນ້ຳນຳແມ່. ໂດຍ ແລ້ວກໍເຮັດວຽກເຮືອນລາວ ຕັກນ້ຳຕັກໃນ ແລ້ວກໍໄປນອນຢູ່ເຮືອນພໍ່ເຖົ້າ. ໂດຍ. ໄປນອນພຸ້ນ ຍາມມື້ເຊົ້າກໍມາ. ແມ່ນ. ເປັນອັນນີ້ກາງເວັນນະຢູ່ເຮືອນ. ໂດຍ ກາງເວັນນະຢູ່ເຮືອນ. ຊິກາຢູ່ເນາະ ພໍ່ນະ. ເນາະ ແມ່ນ ມັນຄືຄວາມຄິດຂອງຄົນເຮົາມັນແຕກຕ່າງກັນຫັ້ນນະລະ. ບາງເທື່ອມັນແບບວ່າມັນ ແມ່ນພໍ່ເຮົາ. ແມ່ນ. ຂ້ອຍລະຢ້ານຫຍັງວ່າ ກັບອີກຢ່າງ ໂຕຢູ່ນີ້ກໍກັ້ນໃຈຫຍັງວ່າ. ແລ້ວກໍເວົ້າງ່າຍຄືແບບຄັນວິດສົງການ ຄັນມີວຽກເຮັດລົງໄປເນາະນາງເນາະ. ໂດຍ ລົງໄປລະຢ້ານ ບໍ່ຢູ່ເນາະ. ໂດຍ. ມັນເປັນສິ່ງທີ່ແບບວ່າມັນຄວາມ ຕອນແລກໆອັນນີ້ເນາະ ຂ້ອຍຄິດນະ ຂ້ອຍວ່າຊິຫາເງິນແລ້ວກໍຝາກໃຫ້ແມ່ນີ້ນະ. ໂດຍ. ຂ້ອຍກໍຝາກໃຫ້ລາວຢູ່ ແຕ່ວ່າດຽວນີ້ລາວເອົາຜົວ ເຮົາກໍຝາກຢູ່ ແຕ່ຝາກບໍ່ຫຼາຍຕອນນັ້ນນະ. ໂດຍ ໂດຍ. ຂ້ອຍກໍໃຫ້ແມ່ທຸກເດືອນຫັ້ນນະ ຂ້ອຍໄປເຮັດວຽກຢູ່ສະຫວັນຫັ້ນ. ໂດຍ ໂດຍ. ໃຫ້ທຸກເດືອນແລ້ວປຶບ ຂ້ອຍໄດ້ຍິນອ້າຍໂທມາວ່າແມ່ຊິເອົາຜົວແລ້ວ ປ້າ ຂ້ອຍໃຫ້ແທ້ໃຫ້ວ່າຍັງໄມ່ເອົາ ກໍດຽວນີ້ແຫຼະ ຂ້ອຍຢ້ານອັນນີ້ແຫຼະ ເອົາມາແລ້ວ. ແບບວ່າເຮົາບໍ່ຮູ້ວ່າເຮົາຊິເຊື່ອໃຈໄດ້ສ່ຳໃດ. ແມ່ນ ເຮົາຢ້ານນະ ຢູ່ກັນແຕ່ນ້ອຍໆເນາະແມ່. ໂດຍ. ແບບອົບອຸ່ນນະ ເມື່ອເທົ່ານີ້ບໍ່ອົບອຸ່ນເລີຍເຮົາ. ແບບຄືປັດຈຸບັນນີ້ແບບມັນລະແວງແມ່ນບໍ່ນະ? ແມ່ນ ຂ້ອຍ ມັນ ພໍ່ເຮົາກໍລະແວງແນ່ ຢ້ານເອົາຜູ້ໃໝ່ຈັກຫຍັງເພິ່ນ. ໂດຍ. ນອກໃຈເພິ່ນວ່ານະ. ນັ້ນແຫຼະ. ກັບອີກຢ່າງກໍເຮົາເປັນຜູ້ສາວບາດທີນີ້. ແມ່ນ ແບບບາດແລ້ວເຮົາພັດເປັນຜູ້ສາວຫັ້ນນະ ແລ້ວກໍຈັກຫຍັງແຫຼະ. ຄວາມຄິດນະຢ້ານເນາະນາງເນາະ ຢ້ານ ວ່າງ່າຍຄື ຢ້ານທີ່ສຸດ ຫຼັກໆໆ ຄືຢ້ານນັ້ນແຫຼະ. ແຕ່ວ່າກັ້ນໃຈຢູ່ ແບບວ່າເຮັດໃດ ມັນຄື ທາງຄວາມແມ່ເຮົາພັດເຮົາຮັກເນາະ. ວ່າຊິຖິ້ມໄປກໍຖິ້ມບໍ່ໄດ້ແມ່ເຮົາເດ້. ແມ່ນ ແຕ່ມີແຕ່ວ່າຄືລຸງເວົ້າແຫຼະ ມີແຕ່ເຮົາລະວັງເອົາຊີ້ນະລອຍ. ໂດຍ. ລະວັງເອົາທີ່ວ່າ ແບບວ່າໂດຍທີ່ວ່າຫຼີກລ່ຽງເອົາຫັ້ນແຫຼະ. ໂດຍ ຖ້າມີພໍ່ຢູ່ນີ້ເຮົາກໍບໍ່ຢູ່ເຮືອນ ເຮົາກໍໄປຫຼິ້ນເຮືອນປ້າເຮືອນລຸງນີ້ແຫຼະ. ໂດຍ ແບບວ່າ ມີເຮືອນອ້າຍນຳເດ້. ຫຼີກລ່ຽງເອົາ ສຳຄັນສຸດຄືແບບວ່າເຮົາພະຍາຍາມບໍ່ຕ້ອງຢູ່ນຳເພິ່ນຊີ້ນະ. ໂດຍ ເຮົາກໍບໍ່ຮູ້ວ່າຈິດໃຈເພິ່ນຄິດແນວໃດກັບເຮົາ. ໂດຍ ນັ້ນລະ ແບບວ່າມັນ ຄວາມຄິດແບບວ່າ ຄືແບບຄວາມຄົນເຮົານີ້ ຄັນຄົນຈິດໃຈດີ ແບບຈິດໃຈເອື້ອເຟື້ອເຜື່ອແຜ່ເນາະ. ໂດຍ. ບໍ່ໄດ້ອັນນີ້ນະ ມັນກໍບໍ່ເປັນຫຍັງ ບາງຄົນແບບວ່າເຮົາກໍບໍ່ຮູ້ ແຕ່ຄົນມັນຕ່າງກັນຫັ້ນນະລອຍ ເຮົາກໍເບິ່ງພຶດຕິກຳຂອງເຂົາແຫຼະ. ໂດຍ ແບບວ່າຄື ກໍນັ້ນແຫຼະ ການກະທຳຂອງເຂົາກັບແມ່ກັບຫຍັງເຮົາຊີ້ ເຮົາກໍພໍຮູ້ແລ້ວລະວ່າເຂົາເປັນຄົນປະມານລັກສະນະໃດ. ໂດຍ. ກິນເຫຼົ້າເມົາສຸລາ ອີ່ຫຍັງຊີ້ນະ. ວ້າວ ທຸຈ້າດູລູກ ທຸຈ້າດູ ສະບາຍດີປ້າລຸງດູ. ສະບາຍດີເດີອ້າຍ. ໂດຍ ໂອ້ຍ ຕາບັກໃຫຍ່ເລີຍ. ແມ່ເພິ່ນເປັນຄົນບ້ານນີ້ບໍ່? ເອົາວາງມືລົງ. ແມ່ນ ດຽວ ອັນວ່າຊິໄປເອົາອັນນີ້ມາໃຫ້ກິນ. ລາວຍັງທັນຮຽນ ລາວເປັນປານໃດ. ຢາກດື້ແນ່ເນາະ ເດັກນ້ອຍຜູ້ຊາຍເນາະ. ດື້ ແມ່ນ. ໄປຫາຕິດນ້າສາວ ແຫ່ງນ້າສາວມາ ຈະມາເຝົ້າຢູ່ເຮືອນນີ້ຫຍັງວະ. ເພິ່ນຕິດໂຕບໍ່? ແມ່ນ ຕິດຂ້ອຍນີ້ກໍໜຶ່ງ ໄຫ້ຢາກໄປນຳຫຍັງວະ ໃຄແຕ່ບໍ່ໄດ້ເອົາໄປນຳ. ຄັນໄປນຳມື້ກີ້ນີ້ລົ້ມນີ້ພໍແຮງອີກ. ໄຫ້ແທ້ໄຫ້ວ່າ ຜູ້ບ່າວຕາໃຫຍ່ເຮົາ ເບິ່ງໃນຕາເພິ່ນ. ກິນບໍ່ນີ້ ກິນບໍ່ເຂົ້າປຸ້ນນີ້ ກິນບໍ່ເຂົ້າປຸ້ນບໍ່? ກິນບໍ່? ກິນ ມາດູກິນ. ດຽວໃຫ້ເອົາອັນຫຍັງວະພີ່ນ້ອງ ອາ ອາວເນາະ ກັບບ້ານເຮົາເອີ້ນອາ. ໂດຍ ແມ່ຍິງນີ້ເອີ້ນອາ ແຕ່ບ້ານໂຕເອີ້ນນ້າສາວ. ໂດຍ. ບ້ານໂຕເອີ້ນນ້າສາວເນາະ. ນ້າສາວ. ໃຫ້ນ້າສາວເຮັດໃຫ້ກິນ. ກິນແລ້ວເຂົ້າທ່ຽງ? ຍັງ ຍັງຄືກັນ. ເຮົາກິນອັນວ່າ ອັນນີ້ແຫຼະກັບມາມື້ກີ້ນີ້ນະ. ໂດຍ. ຫຼານ ເຫັນອ້າຍລາວຢູ່ຄົວມື້ກີ້ນີ້. ໃຜເຫັນອ້າຍນະ? ຍັງວຸ້ນຢູ່ວ່າອ້າຍ 13 ຄົນເຮົາ. ໃຜ? ເອົາ ອ້າຍເພິ່ນສຳພາດເດ້ ໝູ່ອ້າຍເດ້. ອໍ. ຈັກບໍ່ຮູ້ຊື່ລາວ. ສາມຄົນນັ້ນນະ. ສອງຄົນບໍ່? ເຂົາໄປສາມຄົນ. ສາມຄົນ. ໂດຍ. ບ່າວໄລ່ ບ່າວຫຍັງ? ບ່າວໄລ່ ບ່າວໄລ່ ບ່າວບຸນ ລຸງໜວດບໍ່? ບໍ່ແມ່ນລຸງໜວດ. ບ່າວຕູນ. ແມ່ນບ່າວຕູນຫັ້ນແຫຼະ. ແມ່ນໆໆ ບ່າວຕູນນັ້ນແຫຼະຊ່ອຍ. ເພິ່ນໄປແປງໃຫ້. ແຕ່ນັ້ນແຫຼະວ່າມັນຄືຕົກ ອັນນີ້ເອົາອີກແລ້ວ. ມາບັດລົ້ມຊ້ຳ. ໂດຍ ພັດໄປກໍບໍ່ໄດ້ລົ້ມໃດ ບໍ່ໄດ້ລົ້ມຕົງນີ້. ເວົ້າງ່າຍໆ ກໍຄືແບບວ່າ ຄືຫຼັກໆເລີຍນີ້ ແບບວ່າ ຄັນວ່າພໍ່ແມ່ກັບພໍ່ໃໝ່ຢູ່ນຳກັນຊີ້ ເຮົາຕ້ອງຢາກ ຄືຢູ່ເຮືອນຕ່າງແຫຼະເນາະນາງເນາະ. ຫາເງິນແບບວ່າໄປຫາເງິນ ຕ້ອງຫາສ້າງຄອບຄົວເຮົາເອງເນາະ. ໂດຍ ເຮົາຫາສ້າງຄອບຄົວເອງໄດ້ບໍ່? ແບບວ່າ ໄປເຈີຄົນມັກ ບໍ່ລະ. ໂດຍ ແບບວ່າເຮົາຂໍອະນຸຍາດຖາມ ແບບຄືຕົວລົງຢູ່ສະຫວັນ ໜ້າຕາໂຕກໍບໍ່ແມ່ນຄົນຂີ້ຮ້າຍ ບໍ່ມີບໍ່ໃຫ້ຄົນຜູ້ບ່າວລາວລຸ່ມຫຍັງມາຈີບຈັ່ງຊີ້? ຂ້ອຍບໍ່ກ້າລົມເຂົາ. ຮະ? ຂ້ອຍບໍ່ກ້າລົມເຂົາ ຂ້ອຍຢ້ານເຂົາຮັບບໍ່ໄດ້ ເຮົາແບບນີ້ແຫຼະ ຄອບຄົວເຮົາ. ເອົາ ມັນເປັນແນວໃດ? ມັນບໍ່ກ່ຽວນະ ແບບວ່າ ກ່ຽວນະ. ຮະ? ກ່ຽວ ບາງຄົນນະ ເຂົານະເບິ່ງນະ ຜູ້ຊາຍສະໄໝນີ້ນະ ເຂົາບໍ່ມັກດອກ ເຮົາບໍ່ມີຫຍັງເດ້ ແບບນີ້ບ້ານນອກ ເຂົາບໍ່ມັກດອກຄົນລາວ. ມັນບໍ່ກ່ຽວ ມັນບໍ່ກ່ຽວຫຼາຍໆ ແບບວ່າມັນແລ້ວແຕ່ຄົນ. ຂ້ອຍລະບໍ່ກ້າລົມເຂົາເອງ. ຮະ? ບໍ່ກ້າລົມເຂົາ. ມີບໍ່ຄົນຢາກມາຈີບກະ? ມີຢູ່. ແຕ່ວ່າບໍ່ກ້າລົມ. ໂດຍ. ແບບວ່າຫຼັກໆນະ ສາເຫດທີ່ບໍ່ກ້າລົມກັບບ່າວ ອັນວ່າຢູ່ຄົນລາວນີ້ ມັນເປັນຍ້ອນຫຍັງນະ? ມັນເປັນຍ້ອນວ່າເຮົາຢູ່ແບບນີ້. ໂດຍ ແລ້ວຢ້ານເພິ່ນຮັບບໍ່ໄດ້ແດ່ ແລ້ວກໍຄອບຄົວເຮົາແບບວ່າບໍ່ສົມບູນແບບຄືເຂົາຫັ້ນນະ ຢ້ານເພິ່ນຮັບບໍ່ໄດ້ຫັ້ນນະອ້າຍ. ມັນບໍ່ກ່ຽວຫຼອຍ ເຮົາກໍຕ້ອງ ແຕ່ວ່າແບບວ່າຫຼັກໆກໍຄືເຮົາບໍ່ຕ້ອງຕົວະເຂົາຫັ້ນນະ ແບບວ່າຄອບຄົວເຮົາເປັນແບບໃດ. ຂ້ອຍກໍບອກຕາມຕົງ. ຄອບຄົວເຮົາເປັນປະມານໃດ ເຮົາຢູ່ແບບໃດ. ບອກເດີ ຂ້ອຍບ້ານນອກ ຂ້ອຍບໍ່ໄດ້ບອກວ່າຄົນລາວຄືຫຍັງໃດ ຂ້ອຍກໍບອກຕາມຕົງເພິ່ນໃດ. ຖ້າເພິ່ນຢາກລົມນະ. ແຕ່ວ່າບໍ່ກ້າລົມ. ໂດຍ. ບໍ່ກ້າລົມເຂົາເຈົ້າ. ໂດຍ ແມ່ນ. ແບບມີຄົນຢາກມາຈີບ. ມີຢູ່. ແຕ່ວ່າເຮົາບໍ່ກ້າລົມ. ໂດຍ. ບໍ່ກ້າເປີດໃຈ. ຢ້ານສາເຫດນີ້ ຢ້ານຄົບກັນ ຢ້ານເລີກກັນບໍ່ ຫຼືວ່າແນວໃດ? ໂດຍ. ເຂົາບໍ່ໄດ້ຈິງໃຈ ເຂົາຮັກຢ້ານເຂົາຕົວະຫຍັງນີ້ແຫຼະ. ເອົາ ແບບວ່າຄົບກັນ ເຮົາບໍ່ຕ້ອງຟ້າວແບບ ຟ້າວອັນນີ້ກະ ໂດຍ ຄັນເຂົາຮັກເຂົາມັກອີ່ຫຼີ ໃຫ້ພາມາເບິ່ງບ້ານເບິ່ງຊ່ອງກ່ອນນີ້ນະ. ເມືອບໍ່? ຂ້ອຍຊິເມືອບ້ານເມືອນຳຂ້ອຍບໍ່? ຊວນມາໂລດແຫຼະ ສໍ້ຫຍັງ ເອົາແທ້ເລີຍເຮີ້ຍ. ເອົາ ຄືສົມມຸດວ່າໂຕລົງໄປສະຫວັນນີ້ ເປັນປີໂຕກໍບໍ່ໄດ້ມາບໍ່ ສະນາງບ້ານນະ? ຂ້ອຍບໍ່ໄດ້ມາ ເຮົາກໍມາກັບສາວຄຳພ້ອມກັນເດ້ ເຂົາມາກ່ອນ ເຮົາມາຕາມຫຼັງ. ເຂົາມາວັນພຸດເນາະ ເຮົາມາວັນສຸກ ເຮົາມາ. ບໍ່ ແບບວ່າຄືລຸງຢາກຖາມວ່າ ໂດຍ ແບບວ່າຄືຈາກສະຫວັນເຊໂປນມັນກໍບໍ່ໄດ້ໄກປານໃດເນາະ. ໂດຍ ບໍ່ໄດ້ໄກ ກໍແບບນີ້ແຫຼະ ແບບຄືແບບ ເຮົາຂໍຢຸດມື້ໜຶ່ງສອງມື້ ເພິ່ນກໍໃຫ້ຢຸດຢູ່ລະຫວາ? ເຂົາບໍ່ໄດ້ຢຸດເລີຍ ເຂົາເຮັດວຽກນະ ເຮັດທຸກມື້ ມີແຕ່ເປັນໄຂ້ ເວລາເປັນໄຂ້ຫັ້ນແຫຼະ ແບບວ່າເພິ່ນໃຫ້ຢຸດຢູ່ ເພິ່ນກໍໃຈດີຄືກັນນະ ເວລາເຮົາເປັນເພິ່ນກໍເບິ່ງ. ນັ້ນແຫຼະ ຈັ່ງວ່າ ແຕ່ວ່າຄືສົມມຸດວ່າເຮົາຂໍຢຸດມາຢ້ຽມບ້ານຢ້ຽມຫຍັງຊີ້ນະ. ໃຫ້ຢຸດຢູ່ ແຕ່ວ່າໃຫ້ຢຸດແຕ່ສອງມື້ ເຮົາພັດຄ່າລົດຄ່າຫຍັງນະ ເຮົາກໍເລີຍບໍ່ມາ. ມັນແພງແດ່ ເລີຍຕ້ອງໄປຊື້ຫຍັງ. ແບບວ່າຄືແບບວ່າ ໂດຍ ເງິນ ອັນນັ້ນອ້າຍເຈົ້າ. ໂດຍ. ລາວໄປຢູ່ ລາວຢູ່ເຮືອນຕ່າງບໍ່? ແຕ່ເກົ່າລາວກໍຢູ່ນີ້ແຫຼະ ຢູ່ນຳແມ່ເຮົາ ຕອນແມ່ເຮົາຍັງບໍ່ທັນເອົາຜົວໃໝ່ເລີຍ ກໍແນວນີ້ແຫຼະ ຢ້ານໝູ່ຂັດໃຈ ຂະໜາດຢູ່ສອງຄົນກໍຍັງຂັດໃຈ ເຫັນບໍ່? ໂດຍ ໂດຍ. ອ້າຍເຮົາກໍເລີຍລົງໄປຢູ່ນຳພໍ່ເຖົ້າ ພໍ່ເຖົ້າຢູ່ຄົນດຽວເດ້. ຕ້ອງໄດ້ລ້ຽງພໍ່ເຖົ້ານຳແຫຼະ. ບັດນີ້ແຫຼະ ຄືວ່າລາວໄປຍ້າຍໄປຢູ່ພຸ້ນເນາະ. ໂດຍ. ເອົາເມຍໄປຢູ່ນຳກັບພໍ່ເຖົ້າ. ໂດຍ. ແຕ່ເກົ່າຢູ່ນີ້ ຢູ່ນຳກັນສາມອ້າຍນ້ອງ ຕອນອ້າຍຍັງບໍ່ທັນເອົາເມຍກໍຢູ່ນີ້ແຫຼະ. ໂດຍ ໂດຍ. ສາມຄົນ ແມ່ເຮົາ ແລ້ວກໍອ້າຍ. ແລ້ວແມ່ນ້ອງນ້ອຍໆນີ້ ເພິ່ນເປັນຄົນບ້ານໃດຊັ້ນລະ? ບ້ານຫ້ວຍຮອກຢູ່ພຸ້ນ. ອໍ ຢູ່ຫ້ວຍຮອກ. ໂດຍ. ຫ້ວຍຮອກທາງເຂົ້າບ້ານເມືອງແສນນີ້ບໍ່? ແມ່ນໆ. ແມ່ນບໍ່ລະ? ໂດຍ ແມ່ນເນາະ. ໂດຍ. ບໍ່ຄືລູກຄົນຊົນຊາດເລີຍ ຄືລູກຄົນລາວນີ້ນະ. ຕາໃຫຍ່. ຕາໃຫຍ່ອີ່ຫຼີ ບໍ່ຄືຄົນລາວ ບໍ່ຄື. ຮະ? ຕິດໄປອາບນ້ຳກໍໄປນຳນີ້ນະ. ໄປ ໄປກໍໄຫ້. ໂດຍ ໂດຍ ຢາກໄປນຳ. ແມ່ນ. ເອົາ ມີແຕ່ວ່າຄືລຸງເວົ້ານະ ມີແຕ່ວ່າຫຼັກໆເລີຍນ້ອງ ແບບວ່າລະວັງເອົາໄດ້ແລ້ວແຫຼະ. ໂດຍ ຍັງລະວັງຢູ່ນະ ຂ້ອຍຢ້ານແຮງ. ລະວັງເອົາ ເພາະວ່າທາງເຮົາເຫັນມື້ວານນີ້ ແບບວ່າຄືແບບວ່າ ຄືຄົນມາຫຼາຍໆຊີ້ ເພິ່ນກໍຍັງຖຽງຜິດກັນຊີ້ນະ ແບບວ່າເນາະ. ເຮົາເປັນລູກຫັ້ນແຫຼະ. ແບບວ່າບໍ່ໄດ້ ທີ່ຈິງການຊິຜິດຊິຖຽງກັນນີ້ ມັນຕ້ອງເບິ່ງເວລາ ແບບວ່າ ຄືແບບວ່າ ຄືຄົນຫຼາຍເນາະ ຄົນຫຼາຍເຮົາກໍສົມຄວນຊິເວົ້າກັນຄ່ອຍໆຫັ້ນນະ ແບບວ່າ. ນີ້ບໍ່ເລີຍ ມີແຕ່ວ່ານອກໃຈ ນອກໃຈ ຈັກນອກໃຈຫຍັງຂອງເພິ່ນ. ແມ່ຂ້ອຍກໍຢູ່ເຮືອນນີ້ແຫຼະ ຜິດຫຍັງບໍ່ຮູ້ນຳເຂົາ. ເວົ້າວ່າຫຶງຫວງຈັ່ງຊີ້ບໍ່ລະ? ແມ່ນ ຫຶງຫວງ. ແມ່ເຮົາກໍຮູ້ແຕ່ແລກຈັກໃດ ຂ້ອຍກໍບໍ່ຮູ້. ແຕ່ວ່າບັດນີ້ແຫຼະ ລາວຕາມຕື້ແມ່ຂ້ອຍຫັ້ນນະ. ບັດນີ້ແຫຼະ ບັດນີ້ແຫຼະ. ແມ່ເຮົາກໍເລີຍເອົາ ລາວກໍເລີຍມາໃຊ້ຊີວິດຮ່ວມກັນເບິ່ງ. ໂດຍ ລອງເບິ່ງ. ຂ້ອຍຈົນບໍ່ຢາກມາຕອນ ແຕ່ວ່າຄິດຮອດແມ່ນະ ຢູ່ເປັນປີໜຶ່ງ ຍັງວ່າຢາກມາບ້ານນະ. ສົງການຢາກມາສະມາແມ່ເນາະ. ໂດຍ ໂດຍ ຕ້ອງໄດ້ມາບ້ານ ແລ້ວມາພັດເຈີຄອບຄົວບັດນີ້ ປ້າ ຂ້ອຍຈົນເມື່ອຍແຮງຫຍັງວະ. ມີແຕ່ວ່າ ນ້ຳຕາໄຫຼຕະຫຼອດຄູ່ຄືນ ຊ່ຳເຊົ້າຄ່ຳຄືກັນແຫຼະນີ້ ຕ່າງຄົນລະແບບ. ບໍ່ຕ້ອງຄິດຫຍັງຫຼາຍເດ້ເຮີ້ຍ. ແບບວ່າ ຄືແບບວ່າມັນ ເວົ້າງ່າຍໆ ກໍແມ່ນຢູ່ຄອບຄົວເຮົາຢູ່ ແຕ່ວ່າມັນເປັນຊີວິດຂອງເພິ່ນ ເພິ່ນເລືອກແຫຼະ. ແມ່ນ ຄືເຮົາກໍບໍ່ຕ້ອງຄິດຫຍັງຫຼາຍ ມີແຕ່ວ່າເຮົາມີໜ້າທີ່ແຄ່ວ່າຫາເງິນລ້ຽງຕົວເອງ. ຄັນວ່າມັນນີ້ກໍລ້ຽງພໍ່ລ້ຽງແມ່ຫັ້ນແຫຼະ ລ້ຽງແມ່ ກໍແບບວ່ານີ້ຫັ້ນລະ ມັນສຳຄັນສຸດກໍຄື ເປັນແນວໃດເພິ່ນກໍເປັນພໍ່ເປັນແມ່ເຮົາ ສົມຄວນ ໂດຍ ບໍ່ສົມຄວນມັນກໍ ເຮົາກໍບໍ່ເວົ້າຫັ້ນນະລະ ແບບວ່າຄື ໂດຍ ຄືແບບ ໂຕຍັງໂຊກດີໄດ໋ ໂຕຍັງແບບວ່າຍັງມີແມ່ມີຫຍັງ ແຕ່ວ່າທັງເຮົານີ້ ພໍ່ແມ່ເຮົາ ໂຊກດີ ຍັງວ່າຍັງມີແມ່ ພໍ່ແມ່ກໍຍັງຢູ່ຫັ້ນນະ. ຄືເຮົານີ້ພໍ່ແມ່ບໍ່ໄດ້ຢູ່ໄດ໋ ເພິ່ນຕາຍຈາກຕັ້ງແຕ່ເຮົານ້ອຍໆເດ້ ແຕ່ວ່າເຮົາກໍສູ້ຊົນມາແບບວ່າ ເຮົາຕ້ອງສູ້ຫັ້ນແຫຼະ. ອ້າຍນະໄປຢູ່ໄທ ຜົວໄປຢູ່ໄທຕັ້ງແຕ່ອາຍຸນ້ອຍໆ ໄປຢູ່ໄທ ໄປທຳມາຫາກິນຢູ່ພຸ້ນ ຈົນວ່າໃຫຍ່ ຈົນວ່າອັນນີ້ ຈົນວ່າ ໂດຍ ຮອດປັດຈຸບັນນີ້ແຫຼະ. ນີ້ຍັງໂຊກດີຢູ່ເຈົ້ານະ ແບບວ່າຢ່າງນ້ອຍໆກໍຍັງແບບວ່າ ເວລາສົງການ ເວລານັ້ນເວລານີ້ເຮົາໄປ ໂດຍ ໄກບ້ານ ເຮົາກໍຍັງໄດ້ກັບມາຢ້ຽມເພິ່ນຫັ້ນນະລະ. ໂດຍ ຄັນສົມມຸດວ່າເພິ່ນ ເພິ່ນບໍ່ຢູ່ນຳເຮົາແລ້ວ ແມ່ນ ເສຍດາຍເຮົາ. ກັບອີກຢ່າງເນາະ ຄືແບບວ່າ ຄັນວ່າບໍ່ຮູ້ນະຫຼອຍ ແຕ່ວ່າສຳລັບ ໂດຍ ສຳລັບລຸງນະ ສົມມຸດອັນນະວ່າ ຖ້າພໍ່ແມ່ບໍ່ຢູ່ແລ້ວ ເມືອບ້ານກໍບໍ່ມີໃຜ ບໍ່ເຫັນໃຜ. ແມ່ນ ເຫັນເຂົ້າໃຈກວ່າເກົ່າອີກ. ກັບອີກຢ່າງ ຄັນເຮົາຊິແບບວ່າສ້າງຄອບຄົວກໍຄືໂຕນີ້ແບບວ່າເວົ້າລາວເປັນເບິດເລີຍນະ ຄັນວ່າເປັນໄປໄດ້ນະ ຄັນວ່ານີ້ນະ ອ້າຍວ່ານະ ແນະນຳໃຫ້ແບບໄປຄົບຄົນທາງພຸ້ນ ທາງ ບໍ່ແມ່ນຊົນຊາດຫັ້ນນະ. ອີ່ຫຼີ ເຮົາວ່າເຮົາເຫັນແມ່ຍິງຊົນຊາດນີ້ ເຮົາໄປຫຼາຍບ້ານນະ. ໂດຍ. ສ່ວນຫຼາຍແຫຼະ ມັນບໍ່ຮູ້ວ່າມັນເປັນຫຍັງນະ ແບບວ່າມັນແບບວ່າ ເພິ່ນ ພິ່ນກໍເວົ້າເປັນຢູ່. ເພິ່ນເວົ້າບໍ່ເປັນ ແຕ່ວ່າເພິ່ນແບບວ່າເພິ່ນນ້ອຍໆ ເພິ່ນເອົາແລ້ວເພິ່ນກໍເບິດອະນາຄົດເພິ່ນເລີຍຊີ້ນະ. ແຕ່ວ່າຊ່ຳຊຸມເຈົ້ານີ້ເອົາຜົວແລ້ວກໍເບິດເລີຍອະນາຄົດ ແບບບໍ່ໄດ້ ອັນນີ້ມີແຕ່ໄປໄຮ່ໄປສວນ ແລ້ວກໍ ແມ່ນແລ້ວ ຍາມມື້ແລງມາແລ້ວກໍໃຫ້ເມຍແບກຟືນ. ແມ່ນ ອັນນີ້ ບັດຜົວບັດຍ່າງຊື່ໆ ເຮົາກໍໄດ້ເອົາແບບ ແມ່ນ ທັງເມືອງນອງ ທັງນີ້ແບບວ່າແຮງຫຼາຍນະ. ແບບວ່າເຮົາວ່າ ແບບວ່າ ແຕ່ສ່ວນຫຼາຍນີ້ ຄົນແມ່ຍິງຊົນຊາດນີ້ ສ່ວນຫຼາຍເພິ່ນຊິຟັງຜົວຫຼາຍກວ່າເນາະ ແມ່ນບໍ່ລະ? ໄປໃສນາງ ນາງ ນາງໄປໃສນາງ ໄປໃສ? ໄປໃສເກາະ? ເອົາເບຍລະ ໄປໃສເກາະ? ໄປກິນເບຍບໍ່? ຄືອາຍເບຍ ເບຍຢູ່ ແມ່ນບໍ່? ພີ່ນ້ອງ ຈັກເດົາຖືກບໍ່ເດົາບໍ່ຖືກອັນນີ້ນະ. ແມ່ນໄປຫາສາວເນາະ. ໄປຫານ້າສາວເພິ່ນວ່າ. ເຈົ້າເບຍ ເຈົ້າເບຍຢູ່ ເຈົ້າເບຍນີ້ຄືນ້າສາວ. ໄປຫານ້າສາວ. ອໍ ໂດຍໆ ເຮີ້ຍ ເດືອນ 4 ເດືອນ 5 ແລ້ວ ຈັກກະຈັ່ນຮ້ອງແຊວໆ ແລ້ວພີ່ນ້ອງເອີຍ. ແຕ່ວ່າຄົນຊົນຊາດກໍຜູ້ດີກໍດີ ດີໄດ໋. ແມ່ນ ດີກັບລູກກັບເມຍກໍດີ. ຄົນລາວຄືກັນເນາະ ຄົນລາວຄືກັນ. ແຕ່ວ່າເຖິງ ບໍ່ເຖິງ ນຳບຸນເຮົາແຫຼະ. ແມ່ນ ເປັນນຳບຸນເຮົາແຫຼະ. ຄັນສົມມຸດວ່າຄືເຮົາຄົບໂດຍທີ່ວ່າແບບເຮົາບໍ່ໄດ້ເບິ່ງ ບໍ່ໄດ້ສຶກສາເບິ່ງກັນອີ່ຫຼີ ຄົບດ້ວຍເອົາແຕ່ຄວາມມັກກັນຊີ້ນັ້ນລະ ເວລາມັນຄົບກັນໄປແລ້ວ ມື້ໜຶ່ງມັນເບິດມັກກັນແລ້ວ ມັນຊິບໍ່ອັນນີ້ກັນ ມັນຊິບໍ່ອັນນີ້ແຫຼະ ມັນກໍເລີຍແບບວ່າ ສິ່ງຫຼັກໆນີ້ ເຮົາກໍຕ້ອງເບິ່ງວ່າເຂົາເປັນຄົນດີບໍ່ ຄົນມີນ້ຳຈິດນ້ຳໃຈດີ. ໂດຍ ບາງເທື່ອດີກັບເຮົາຢ່າງດຽວບໍ່ພໍເດ້ ມັນກໍຕ້ອງດີນຳພີ່ນຳນ້ອງເຮົາພ້ອມ. ຫຼືວ່າຕອນແລກໆ ເພິ່ນກໍເຮັດດີນຳເນາະ ເພິ່ນ ແມ່ນ ກໍຮັກກັນໄປແລ້ວປ່ຽນໄປ. ແມ່ນ ນິໄສຄົນນັ້ນ ຫຼາຍວັນຫຼາຍເວລາ ຫຼາຍຄົນນີ້ມັນກໍປ່ຽນໄປ. ມີແຕ່ວ່າຄ່ອຍເບິ່ງກັນໄປຊີ້ນະ ບໍ່ແມ່ນວ່າປຸບປັບແບບເອົາກັນໄປຢູ່ນຳກັນເລີຍ ແລ້ວມັນຄ່ອນຂ້າງຊິຍາກຫັ້ນນະ ແບບວ່ານີ້. ແຕ່ຕົວລົງໄປຕົວຢູ່ໃສນະ ຫຼັກ 4 ໃຊ່ບໍ່ຕົວນະ? ໂດຍ ຫຼັກ 4 ແຖວເດີ່ນບ້ານ. ໄປໄດ້ເຫັນລົດເຮືອນແຕ່ຂ້ອຍຢູ່ນະ ໂຮງສວດເຈົ້າມານັ້ນນະ ເຂົາເຮັດໃໝ່ຫະ. ອໍ ຫຼັກ 4 ແມ່ນ ເຈ້ເພິ່ນກໍໃຈດີ. ແມ່ນ ແຕ່ວ່າມັນ ມັນເອົາເດັກນ້ອຍ ຂ້ອຍ ເອົາເດັກນ້ອຍ ເມື່ອຍເນາະ ເມື່ອຍ ເອົາເດັກນ້ອຍນະ ບໍ່ໄດ້ນອນ. ໃຄແຕ່ວ່າຍັງມີແມ່ເຖົ້າເພິ່ນເອົາຊ່ອຍແດ່ ຂ້ອຍກໍ ເດັກນ້ອຍຈັກຄົນລະ? ສອງຄົນ. ຄົນໜຶ່ງໄປໂຮງຮຽນ ແຕ່ຍາມເພິ່ນພັກ ເຮົາຕ້ອງໄດ້ປ້ອນເຂົ້າ ຍາມເຊົ້າຕ້ອງໄດ້ ແຕ່ວ່າຕ້ອງກຽມຫຍັງຂອງເພິ່ນ ໄດ້ຊັກເຄື່ອງຊັກຂອງແລ້ວເຮົານະ ຢູ່ນະ. ແຕ່ວ່າຍາມມື້ເຊົ້າຕ້ອງໄປສົ່ງນ້ອງພ້ອມ? ເຮົາບໍ່ໄດ້ສົ່ງ ບໍ່ໄດ້ສົ່ງເນາະ ເອງພໍ່. ພໍ່ເຖົ້າເຮົາ. ອັນນີ້ພໍ່ເຖົ້າບໍ່? ໂດຍ ແມ່ນແຫຼະ. ໂດຍ ພໍ່ສະບາຍດີ. ບ້ານຊວນ ບ້ານຊວນເອີຍ ເອົາ ລາວຢາກໄດ້ຫຍັງເກາະ? ຢາເພິ່ນ. ອໍ ລາວຝາກຊື້ຢາ. ບໍ່ສະບາຍບໍ່ພໍ່? ໂດຍ ເຈັບຫົວ. ແມ່ນ. ກໍພໍລາວເຈັບຫົວ. ອັນນີ້ເຮືອນລູກສາວເນາະ? ໂດຍ. ປາແດກ ເອົາປາແດກອ້າຍລາວຊື້ວານນີ້ໝົດແລ້ວ. ປາແດກມື້ວານນີ້ເດ້ ເຮືອນສາວນາ ອັນເຮືອນສາວຄຳຫັ້ນ. ອ້າຍ ຮ້ອນໆ ພີ່ນ້ອງເອີຍ ມື້ນີ້ຮ້ອນແຮງອີ່ຫຼີເນາະນາງເນາະ. ໂດຍ. ບໍ່ໄດ້ເຈັບແລ້ວຫວາ? ກິນຢາແກ້ປວດແດ່ເດີ. ໂດຍ ລົມຄ່ອຍໆ ມັນຊິເຈັບໃຫ້ເຂົາໜຶ່ງ. ກິນຢາແກ້ປວດຫົວເຂົ່າໂຕແຫຼະ. ໄປຫຼິ້ນສົງການບໍ່ມ່ວນເດີ ເຂົ່າດຳປື້ໆເດີເຮີ້ຍ. ແລ້ວຊິໄປຫຼິ້ນສົງການນຳໝູ່ຢູ່ບໍ່ ມັນລົມເບິດກ່ອນ. ແລ້ວໄດ້ຍິນອັນວ່າທາງອັນວ່າຫຍັງ ຕອນແລກໆ ພີ່ເຂີຍ ພີ່ເຂີຍສາວນາງ ພີ່ນ້ອງເອີຍ ຊ່ອຍກໍໄດ້ລົມນັ້ນນະ ມັນຕົກນັ້ນຊື່ໆ. ແລ້ວພັດລົມຢູ່ໃກ້ຊິຮອດບ້ານລົມ. ໂດຍ ໂດຍ ເອົາ ມີແຕ່ວ່າ ໂດຍ ສົງການເນາະ ບາງເທື່ອຫຼັງສົງການອາດຊິໄດ້ເດີນທາງລົງໄປເຮັດວຽກຢູ່ພຸ້ນນັ້ນລະເນາະ. ຝັ່ງມັງກອນນະ ຝັ່ງມັງກອນ. ໂດຍ ຄັນຢູ່ພີ້ມັນກະ ມັນລຳບາກໃຈເດ້ ຄັນໄປພຸ້ນມັນກະສະບາຍໃຈ. ສະບາຍໃຈໜຶ່ງ ເພາະຕາເຮົາໄດ້ເຫັນເດ້ ເພິ່ນເຮັດຫຍັງນະ. ກັບອີກຢ່າງເຮົາກະໄປຫາທຳງານ ຄັນເຮົາຢູ່ບ້ານມັນກະຢຸດ ເຮົາກໍບໍ່ມີເງິນໃຊ້ ແມ່ນ ຢູ່ບ້ານ ມັນກະນິ່ງນັ້ນແຫຼະ ມັນບໍ່ມີເງິນໃຊ້ແລ້ວ ເຮົາຊິເອົາໃສໃຊ້ນັ້ນລະ. ຢູ່ນັ້ນກໍໃຄແນ່ ແບບວ່າຖ້າຖືກຫົວໜ້າໃຈດີ ເພິ່ນກໍພາໄປທ່ຽວໄປນັ້ນ ແລ້ວເຮົາກໍລືມໄປ. ໂດຍ ໂດຍ ແລ້ວກໍບໍ່ເຫັນກັບຕາຫຍັງ ເຂົາຜິດກັນກໍ ສະບາຍໃຈໄປ. ໂດຍ ສະບາຍໃຈ. ໂດຍ ມີແຕ່ອ້າຍປອບໃຈຕອນນັ້ນ ຕອນແລກໆ ບໍ່ໃຫ້ແມ່ເອົາ ມີແຕ່ອ້າຍປອບໃຈວ່າ ເຈົ້າຢ່າສູ່ໄຫ້ຫຼາຍ ເຈົ້າຊິເປັນລູກຊຶມເສົ້ານະ. ຮະ ທາງຮ້ານ ເພິ່ນວ່າຫຍັງ? ນ້ຳຕານ ນ້ຳຕານ ແມ່ໄປເອົາ. ເອົາຫຍັງລູກ? ເອົານ້ຳຕານບໍ່? ໂດຍ ເລີ່ມເວົ້າເປັນແລ້ວເດ້ພີ່ນ້ອງເອີຍ ຊຸມື້ນີ້ເພິ່ນເລີ່ມລຶ້ງແລ້ວເນາະ. ໂດຍ ຕອນແລກເພິ່ນຢ້ານເດ້ ເພິ່ນຢ້ານ ຊຸມື້ນີ້ເວົ້າເປັນແລ້ວ. ເອົາມາ ມາ ມາ ລຸງຊິຈ່າຍໃຫ້ ເທົ່າໃດລະ ນ້ຳຕານນະ? ມາລະ ນ້ຳຕານນະ ຕຸກະດາດ. ເອົາ ພີ່ນ້ອງເອີຍ ຫຼານເພິ່ນມາຊື້ນ້ຳຕານ ເພິ່ນໄປເຮັດຫຍັງກິນນະເຮີ້ຍ? ບໍ່ລະ ໂດຍ ອ່ະ ບໍ່ລະ ໂອ້ຍ ນ້ອຍ ນ້ອຍແທ້ເດ້. ເອົາ ເພິ່ນເອົາ ເຄີຍຖົງລະ 2000 ແມ່ນບໍ່? ເອົາ ໃບ 50 ຈ່າຍໄປທີນີ້. ດຽວໆ ແປັບໜຶ່ງ ມີບໍ່ວະ? ເອົາໄວ້ໜ້ອຍກໍໄດ້ ບໍ່ມີເງິນທອນ ຈັກເພິ່ນເອົາໄປໃສ. ບໍ່ມີຫຼະ ບໍ່ມີ. ດຽວໆ ໄປເອົານຳລົດອ້າຍກໍໄດ້. ໂດຍ ດຽວໆ ເອົານຳລົດອ້າຍເດີ. ໂດຍ ບໍ່ມີເດ້ບໍ່ໄລ. ໂອ້ຍ ມາໆ ເອົາມາແດ່ ມາພຸ້ນ. ໂອ້ຍ ນັ່ງເຊົາຫົ່ມເຊົາເຮືອຍ ພີ່ນ້ອງເອີຍ ມີແຕ່ວ່າ ໂດຍໆ ຖົງ 2000. ໂອ້ຍ ພໍດີເລີຍລຸງເອີຍ. ບໍ່ແລງຊິ ຢ່າຢູ່ຫ້ອງຈັ່ງໃດຊະ ຄັນເບິດ 2000 ນີ້. ເວົ້າອີ່ຫຼີວ່າອອກຄ່າຫ້ອງຊ່ອຍກັນໄດ້ນະ ມາຫານກັນນະ ສາມຄົນ. ໄດ້ແລ້ວເງິນກໍ ໂດຍ ຫຼາຍໆເດີ. ໂດຍ ໂອ້ຍເນາະ ສະແມ່ນນິໄສດີ ພີ່ນ້ອງເອີຍ. ເອົາ FC ເພິ່ນມັກຫຼາຍຄົນເດ້ ພີ່ນ້ອງ ເພິ່ນມັກແບບວ່າມັກນິໄສນ້ອງ ວ່ານ້ອງນິໄສໜ້າຮັກ ນິໄສຮູ້ຈັກຜູ້ຫຼັກຜູ້ໃຫຍ່ ເຮັດໃຫ້ເພິ່ນຮູ້ຈັກເວົ້າ ຮູ້ຈັກລົມ ແລ້ວກໍບໍ່ອາຍພ້ອມ. ອາຍຫຍັງ ລົມກໍບອກວ່າລົມ ກໍບໍ່ໄດ້ອາຍເດີ. ໂດຍ ເອົາ ໂອເຄ ຊັ້ນລະ ມາ ເອົາ ສະບາຍດີເດີນາງເດີ. ໂດຍ ໂດຍ ເດີ ບໍ່ໄດ້ມີຫຍັງມາຝາກຫຼາຍໆ ມີແຕ່ກະປຸ້ນນັ້ນລະ. ໂດຍ ໂດຍ ເອົາ ພີ່ນ້ອງເອີຍ ນະ ມາບ້ານຫ້ວຍຍືງ ມື້ນີ້ມາບັດມາພໍ້ອີ່ຫຼ້າເພິ່ນເຮັດລົດລົ້ມ ໂອ້ຍ ກໍເລີຍມາຖາມໄຖ່ວ່າເຈັບບໍ່? ກໍບໍ່ໄດ້ເຈັບດອກວ່າຊັ້ນວ່າ ເຈັບເຂົ່າໜ້ອຍໜຶ່ງ ລົ້ມຖືກຫີນໜ້ອຍໜຶ່ງວ່າຊັ້ນວ່າ. ເອົາ ກໍຄືວ່າຫັ້ນແຫຼະເນາະພີ່ເນາະ ຂັບລົດບໍ່ແຂງ ບັດຂີ່ລົດໄປ ບັດມັນມີແຕ່ຝຸ່ນແຕ່ຂີ້ດິນແຮ່ດິນໄງ ພີ່ນ້ອງເອີຍ ກໍເລີຍລົດເກືອກລົດລົ້ມ. ເອົາເນາະ ສຳລັບຄລິບນີ້ລຸງກໍຕ້ອງກາບຂອບບຸນຂອບຄຸນ ຂອບມຸກຂອບໃຈພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກໍຕ່າງປະເທດ ທີ່ເຂົ້າມາຮັບມາຊົມຊ່ອງຂອງລຸງເຮີມ Channel ຄືເກົ່າຄືເດີມ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ຢ່າເຈັບຢ່າຈົນເນາະ ລ່ຳໆລວຍໆ. ໄປແລ້ວພີ່ນ້ອງ ບາຍບາຍ ສະບາຍດີເດີ.